ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າໃນມື້ນີ້ກົງກັບວັນທີ 12 ສິງຫາ ປີ 2026 ນຳສະເໜີຂ່າວເຊົ້າ ອະນຸລັກ ວິລະວົງ ພ້ອມດ້ວຍ ສຸລິວັນ ຜົນຢ້ຽມ. ໃນການນຳສະເໜີຂ່າວພາກເຊົ້າໃນມື້ນີ້, ທ່ານຜູ້ຊົມ, ຂ່າວພາກເຊົ້າກໍມີຫຼາຍຂ່າວທີ່ສຳຄັນຈະມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ການນຳພັກລັດ, ຄອບຄົວພົມວິຫານ ແລະ ຍາດພີ່ນ້ອງ ໃສ່ບາດຢາດນ້ຳຕໍ່ໜ້າສົບສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕອນເຊົ້າ ເວລາ 7 ໂມງ 30 ນາທີ ຂອງວັນທີ 11 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ, ການນຳພັກລັດ, ຍາດຕິພີ່ນ້ອງ ແລະ ຄອບຄົວພົມວິຫານ ໄດ້ຮ່ວມກັນໃສ່ບາດຢາດນ້ຳຕໍ່ໜ້າສົບຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອອຸທິດສ່ວນບຸນກຸສົນເຖິງດວງວິນຍານຂອງເພິ່ນ. ສະຫາຍ ໄຊສົມພອນ ພົມວິຫານ ເປັນໜຶ່ງໃນບັນດາສະຫາຍການນຳຫຼັກແຫຼ່ງຂອງພັກປະຊາຊົນປະຕິວັດລາວ ທີ່ມີຄວາມຮູ້ຄວາມສາມາດ ແລະ ແກນນຳຂອງສູນກາງພັກ ໃນການນຳພາຊີ້ນຳການປະຕິວັດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ກໍຄືເປັນຜູ້ນຳໜ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເປັນນັກປະຕິວັດຜູ້ມີນ້ຳໃຈຮັກຊາດອັນສູງສົ່ງ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດ. ຕະຫຼອດຊີວິດຂອງສະຫາຍໄດ້ອຸທິດສະຕິປັນຍາ ແລະ ເຫື່ອແຮງ ເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ໂດຍເລີ່ມແຕ່ວັນທີ 8 ເຖິງວັນທີ 12 ສິງຫາ 2026 ຢູ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ພິທີຊາປະນະກິດສົບຢ່າງເປັນທາງການຈະໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ສິງຫາ 2026 ທີ່ສະໜາມຫຼວງ ນະຄອນຫຼວງວຽງຈັນ. ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບປະທານສະພາແຫ່ງຊາດ ລາຊະອານາຈັກກຳປູເຈຍ ພ້ອມຄະນະ ໃນໂອກາດທີ່ຄະນະເດີນທາງມາວາງພວງມາລາ ແລະ ເຊັນປຶ້ມໄວ້ອາໄລເຖິງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 10 ສິງຫາ 2026 ທີ່ສຳນັກງານປະທານປະເທດ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດມະຫາລັດຊະພຍາທິກາທິປະໄດ ຄູນ ສຸດາລີ, ກຳມະການກົມການເມືອງສູນກາງພັກປະຊາຊົນກຳປູເຈຍ, ປະທານສະພາແຫ່ງຊາດແຫ່ງລາຊະອານາຈັກກຳປູເຈຍ, ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດກຳປູເຈຍ, ໃນໂອກາດເດີນທາງມາວາງພວງມາລາ ແລະ ໄວ້ອາໄລເຖິງດວງວິນຍານຂອງທ່ານ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 8 ສິງຫາ 2026. ທ່ານ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ຄອບຄົວພົມວິຫານ ສະແດງຄວາມຂອບໃຈ ແລະ ຊາບຊຶ້ງຕໍ່ສົມເດັດ ຄູນ ສຸດາລີ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງພັກ, ລັດ ແລະ ປະຊາຊົນກຳປູເຈຍອ້າຍນ້ອງ ທີ່ເດີນທາງມາຮ່ວມພິທີໄວ້ອາໄລເຖິງດວງວິນຍານຂອງທ່ານ ໄຊສົມພອນ ພົມວິຫານ, ເຊິ່ງເປັນການບິແບ່ງຄວາມໂສກເສົ້າເສຍດາຍຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ທັງເປັນການສະແດງໃຫ້ເຫັນເຖິງສາຍພົວພັນມິດຕະພາບ ອັນເປັນມູນເຊື້ອທີ່ດີງາມຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ກຳປູເຈຍ, ເປັນການໃຫ້ກຳລັງໃຈອັນໃຫຍ່ຫຼວງໃຫ້ແກ່ພັກ, ລັດ ແລະ ປະຊາຊົນລາວ. ທັງເປັນການປະກອບສ່ວນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນທີ່ເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ ແລະ ຍາວນານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ກຳປູເຈຍ. ສົມເດັດມະຫາລັດຊະພຍາທິກາທິປະໄຕ ຄູນສຸດາລີ ໄດ້ຕາງໜ້າຄະນະບໍລິຫານງານສູນກາງພັກປະຊາຊົນກຳປູເຈຍ, ສະພາແຫ່ງຊາດ ແລະ ປະຊາຊົນກຳປູເຈຍ ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງຕໍ່ການຈາກໄປຂອງທ່ານ ໄຊສົມພອນ ພົມວິຫານ, ພ້ອມທັງໄດ້ຕີລາຄາສູງຕໍ່ຜົນງານຂອງທ່ານ ໄຊສົມພອນ ພົມວິຫານ ທີ່ເປັນການນຳຫຼັກແຫຼ່ງຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ, ເປັນນັກຮົບປະຕິວັດທີ່ຈົງຮັກພັກດີ, ທີ່ຕະຫຼອດຊີວິດໄດ້ເສຍສະຫຼະສູ້ຊົນເພື່ອຄວາມຜາສຸກຂອງປະຊາຊົນລາວ ແລະ ປະກອບສ່ວນຢ່າງໃຫຍ່ຫຼວງໃນພາລະກິດປົກປັກຮັກສາ ແລະ ການພັດທະນາປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈາກໄປຂອງທ່ານ ໄຊສົມພອນ ພົມວິຫານ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງສຳລັບພັກ, ລັດ, ປະຊາຊົນລາວ ແລະ ຄອບຄົວຂອງທ່ານ, ແຕ່ຫາກຍັງເປັນການສູນເສຍເພື່ອນມິດທີ່ດີຂອງພັກ, ລັດ ແລະ ປະຊາຊົນກຳປູເຈຍອີກດ້ວຍ. ພັກ, ລັດ ແລະ ປະຊາຊົນກຳປູເຈຍ ຂໍແບ່ງເບົາຄວາມໂສກເສົ້າສະຫຼົດໃຈອັນສຸດຊຶ້ງມາຍັງຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ຄອບຄົວພົມວິຫານ ມາ ນະ ໂອກາດນີ້ ແລະ ເຊື່ອໝັ້ນວ່າພັກ, ລັດ, ປະຊາຊົນລາວອ້າຍນ້ອງ ແລະ ຄອບຄົວພົມວິຫານ ຈະຜ່ານຜ່າຄວາມໂສກເສົ້າເສຍດາຍອັນໃຫຍ່ຫຼວງນີ້ ແລະ ສືບຕໍ່ພາລະກິດປົກປັກຮັກສາ ສ້າງສາປະເທດລາວໃຫ້ນັບມື້ພັດທະນາຈະເລີນຮຸ່ງເຮືອງ. ໃນຕອນເຊົ້າຂອງມື້ວານນີ້ ວັນທີ 11 ສິງຫາ 2026 ບັນດາສະຖານທູດຕ່າງປະເທດປະຈຳລາວ, ຄະນະພັກ, ສະພາປະຊາຊົນ, ອົງການປົກຄອງບັນດາແຂວງ, ອົງການ, ສະຖາບັນ, ທະນາຄານ, ສະມາຄົມ, ບໍລິສັດ ແລະ ພາກສ່ວນຕ່າງໆ ໄດ້ສືບຕໍ່ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 8 ສິງຫາ 2026. ເລີ່ມຕົ້ນດ້ວຍຄະນະຜູ້ແທນຂັ້ນສູງຈາກກຳປູເຈຍ, ນຳໂດຍສົມເດັດມະຫາລັດຊະພຍາທິກາທິປະໄຕ ຄູນສຸດາລີ ປະທານສະພາແຫ່ງຊາດລາຊະອານາຈັກກຳປູເຈຍ. ຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ແລະ ປະຊາຊົນບັນດາເຜົ່າຊາວແຂວງສະຫວັນນະເຂດ, ນຳໂດຍສະຫາຍ ບຸນໂຈມ ອຸບົນປະເສີດ ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ. ສະຖານເອກອັກຄະລັດຖະທູດຈີນປະຈຳລາວ, ນຳໂດຍສະຫາຍ ນາງ ຟາງ ຫົງ. ສະຖານເອກອັກຄະລັດຖະທູດກູບາປະຈຳລາວ, ນຳໂດຍສະຫາຍ ແອນນາ ເອສເຕີ. ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ແລະ ປະຊາຊົນບັນດາເຜົ່າຊາວແຂວງຫຼວງພະບາງ, ນຳໂດຍສະຫາຍ ບຸນເຫຼື່ອມ ມະນີວົງ ເລຂາຄະນະບໍລິຫານງານພັກແຂວງຫຼວງພະບາງ. ສະຖານເອກອັກຄະລັດຖະທູດອິນໂດເນເຊຍປະຈຳລາວ, ນຳໂດຍທ່ານ ດາແລນແລນ ຊາເກດ ອາເຟໄຊ. ສະຖານເອກອັກຄະລັດຖະທູດຣັດເຊຍປະຈຳລາວ, ນຳໂດຍສະຫາຍ ເຊີເກ ຊາເຄ. ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ແລະ ປະຊາຊົນບັນດາເຜົ່າຊາວແຂວງຫຼວງນ້ຳທາ, ນຳໂດຍສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ. ະຫະພາບເອີຣົບ EU ນຳໂດຍທ່ານ ມາກ ກາລາເຮີ. ສະຖານເອກອັກຄະລັດຖະທູດຮົງກາລີປະຈຳລາວ ນຳໂດຍທ່ານ ລາຊາ ລາສໂລ ເທຄາສ. ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ແລະ ປະຊາຊົນບັນດາເຜົ່າຊາວແຂວງບໍ່ແກ້ວ ນຳໂດຍ ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ. ພ້ອມນັ້ນຍັງມີສະພາການຄ້າຈີນປະຈຳລາວ, ທະນາຄານ ICBC ສາຂານະຄອນຫຼວງວຽງຈັນ, ສະມາຄົມນັກທຸລະກິດແມ່ຍິງລາວ. ຄອບຄົວລາຊະພົນ ແລະ ຄອບຄົວສີສານ, ບໍລິສັດສຸພັນທອນ SCS ສະຫວັນນະເຂດ, ຄອບຄົວວິໄລຫານ, ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ແລະ ປະຊາຊົນບັນດາເຜົ່າຊາວແຂວງຄຳມ່ວນ ແລະ ບໍລິຄຳໄຊ, ສະມາຄົມມິດຕະພາບລາວ-ເກົາຫຼີ, ສະມາຄົມມິດຕະພາບລາວ-ກຳປູເຈຍ, ບໍລິສັດທາໂກ້ ຈຳກັດຜູ້ດຽວ ແລະ ພາກສ່ວນອື່ນຈຳນວນໜຶ່ງ ສະເພາະໃນພາກເຊົ້ານີ້. ບັນດາພາກສ່ວນທີ່ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລໃນຄັ້ງນີ້ ເພື່ອສະແດງເຖິງຄວາມຮັກແພງ, ຄວາມເຄົາລົບ ແລະ ອາໄລອາວອນ ລະນຶກເຖິງຄຸນງາມຄວາມດີ, ຜົນງານ ແລະ ການອຸທິດເຫື່ອແຮງ, ສະຕິປັນຍາ ຂອງສະຫາຍ ໄຊສົມພອນ ພົມວິຫານ ໃນການຮັບໃຊ້ພັກ, ລັດ, ປະຊາຊົນ, ພ້ອມທັງສົ່ງຄວາມອາໄລ ແລະ ຄວາມເສຍໃຈມາຍັງຄອບຄົວ, ຍາດພີ່ນ້ອງ, ພັກ, ລັດ ແລະ ປະຊາຊົນລາວ ຕໍ່ການສູນເສຍບຸກຄົນສຳຄັນຂອງຊາດ. ເປັນການສະແດງຄວາມອາໄລຈາກຫຼາຍພາກສ່ວນ, ເຊິ່ງສະທ້ອນໃຫ້ເຫັນເຖິງນ້ຳໃຈ, ຄວາມຜູກພັນ ແລະ ຄວາມເຄົາລົບທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ, ຕະຫຼອດຮອດຄວາມສຳພັນອັນດີງາມລະຫວ່າງບັນດາພາກສ່ວນພາຍໃນ ແລະ ເພື່ອນມິດຕ່າງປະເທດ ທີ່ຮ່ວມກັນສົ່ງຄວາມອາໄລຕໍ່ການຈາກໄປຂອງເພິ່ນໃນຄັ້ງນີ້. ເຊິ່ງການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ນັບເປັນການສູນເສຍອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນລາວ ທີ່ໄດ້ສູນເສຍຜູ້ນຳຜູ້ໜຶ່ງ ທີ່ໄດ້ອຸທິດຕົນໃນການຮັບໃຊ້ປະເທດຊາດ. ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນຜູ້ນຳຫຼັກແຫຼ່ງທີ່ໄດ້ຝາກຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງໄວ້ໃນພາລະກິດປະຕິວັດ ດ້ວຍປະສົບການການນຳພາຄຸ້ມຄອງເກືອບສີ່ທົດສະວັດ ຕັ້ງແຕ່ຂັ້ນທ້ອງຖິ່ນຈົນເຖິງຂັ້ນສູນກາງ. ໃນມື້ນີ້ ທີມຂ່າວໂທລະພາບແຫ່ງຊາດລາວ ຂໍຮວບຮວມເສັ້ນທາງການເຄື່ອນໄຫວ ແລະ ການອຸທິດສະຕິປັນຍາຂອງເພິ່ນ ເພື່ອສະທ້ອນເຖິງຄວາມຮູ້ບຸນຄຸນ ແລະ ຄວາມລະນຶກເຖິງຄຸນງາມຄວາມດີອັນສະຫງ່າລາສີຂອງຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ທີ່ຕາແສງນາແມວ ເມືອງວຽງໄຊ ແຂວງຫົວພັນ. ໄດ້ເຂົ້າຮ່ວມພັກປະຊາຊົນປະຕິວັດລາວໃນປີ 1976 ເປັນລູກຊາຍກົກຂອງປະທານໄກສອນ ພົມວິຫານ ຊຶ່ງເປັນຜູ້ນຳທີ່ດີເດັ່ນຂອງການປະຕິວັດລາວ ແລະ ເປັນຜູ້ວາງຮາກຖານໃຫ້ແກ່ລັດລາວ. ສະຫາຍ ໄຊສົມພອນ ພົມວິຫານ ໄດ້ສືບທອດມູນເຊື້ອປະຕິວັດອັນສະຫງ່າລາສີຂອງຄອບຄົວ, ໄດ້ເອົາໃຈໃສ່ຢ່າງສະເໝີຕົ້ນສະເໝີປາຍໃນການຮັກສາ ແລະ ເສີມຂະຫຍາຍສາຍພົວພັນພິເສດລະຫວ່າງພັກ, ລັດຖະບານ, ປະຊາຊົນລາວ ແລະ ຫວຽດນາມ. ໄລຍະທີ່ມີຊີວິດ, ເພິ່ນໄດ້ດຳລົງຕຳແໜ່ງເປັນກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ ແລະ ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍໃນແຈ້ງຂ່າວພິເສດຂອງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ເນັ້ນວ່າ ສະຫາຍ ໄຊສົມພອນ ພົມວິຫານ ແມ່ນໜຶ່ງໃນການນຳຫຼັກຂອງຄະນະບໍລິຫານງານສູນກາງພັກ, ເປັນຜູ້ທີ່ມີຄວາມຮູ້, ມີຄວາມສາມາດ, ມີປີກໄວ ແລະ ມີປະສົບການສູງ ຜ່ານການເປັນຜູ້ນຳຢູ່ທ້ອງຖິ່ນ ແລະ ຫຼາຍຂະແໜງການ ກ່ອນທີ່ຈະມາຮັບໜ້າທີ່ເປັນປະທານສະພາແຫ່ງຊາດ. ເສັ້ນທາງການເຮັດວຽກຂອງສະຫາຍ ໄຊສົມພອນ ພົມວິຫານ ກວມເອົາຂະແໜງການສຳຄັນສ່ວນໃຫຍ່ຂອງລະບົບການຈັດຕັ້ງລັດຖະບານລາວ. ພາຍຫຼັງການປະຕິບັດໜ້າທີ່ຢູ່ແຂວງສະຫວັນນະເຂດ ປີ 1987 ຫາ 1995 ສະຫາຍໄດ້ດຳລົງຕຳແໜ່ງຕ່າງໆຕາມລຳດັບຄື ລັດຖະມົນຕີກະຊວງການເງິນ ປີ 1995 ຫາ 1998, ລັດຖະມົນຕີ ແລະ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ປີ 1998 ຫາ 2001, ປະທານຄະນະກຳມາທິການການຕ່າງປະເທດຂອງສະພາແຫ່ງຊາດ ແລະ ສະມາຊິກຄະນະປະຈຳສະພາແຫ່ງຊາດ ປີ 2001 ຫາ 2006, ຮອງປະທານສະພາແຫ່ງຊາດ ປີ 2006 ຫາ 2016, ປະທານສູນກາງແນວລາວສ້າງຊາດ ປີ 2016 ຫາ 2020, ປະທານສະພາແຫ່ງຊາດລາວ ນັບຕັ້ງແຕ່ເດືອນມີນາ 2021. ສະຫາຍໄດ້ຮັບການເລືອກຕັ້ງເຂົ້າໃນຄະນະກົມການເມືອງສູນກາງພັກ ໃນເດືອນມັງກອນ ປີ 2016 ແລະ ຍັງສືບຕໍ່ໄດ້ຮັບຄວາມໄວ້ວາງໃຈຈາກພັກຕະຫຼອດໄລຍະເວລາຂອງວາລະການດຳລົງຕຳແໜ່ງໃນໄລຍະຕໍ່ໆມາ. ໃນຖານະປະທານສະພາແຫ່ງຊາດ, ສະຫາຍໄດ້ຖືເອົາການຍົກສູງຄຸນນະພາບວຽກງານນິຕິບັນຍັດ, ການຕິດຕາມກວດກາສູງສຸດ ແລະ ການຕັດສິນບັນຫາສຳຄັນຂອງຊາດເປັນບຸລິມະສິດສະເໝີມາ. ສະຫາຍໄດ້ຊີ້ນຳການປັບປຸງລະບົບກົດໝາຍ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ, ປັບປຸງສະພາບແວດລ້ອມການລົງທຶນ, ແກ້ໄຂສິ່ງທ້າທາຍທາງດ້ານເສດຖະກິດ ແລະ ຊຸກຍູ້ການສ້າງລັດທີ່ປົກຄອງດ້ວຍກົດໝາຍ ຕາມທິດສັງຄົມນິຍົມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນັ້ນ, ສະຫາຍຍັງໄດ້ໃຫ້ຄວາມສຳຄັນເປັນພິເສດຕໍ່ການເພີ່ມທະວີການປະສານງານລະຫວ່າງສະພາແຫ່ງຊາດ ແລະ ລັດຖະບານ ໃນວຽກງານການເງິນ, ງົບປະມານ, ການລົງທຶນຂອງລັດ ແລະ ການຈັດຕັ້ງປະຕິບັດບັນດາໂຄງການພັດທະນາແຫ່ງຊາດ. ໃນເດືອນມີນາ 2021 ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9 ສະຫາຍໄດ້ຖືກເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານສະພາແຫ່ງຊາດລາວ. ໃນໄລຍະປີ 2021 ຫາ 2026 ສະຫາຍໄດ້ນຳພາສະພາແຫ່ງຊາດສຸມໃສ່ການປັບປຸງກອບກົດໝາຍ ເພື່ອສະໜັບສະໜູນແຜນງານການພັດທະນາເສດຖະກິດສັງຄົມ ແລະ ເພີ່ມທະວີການຕິດຕາມກວດກາການຈັດຕັ້ງປະຕິບັດນະໂຍບາຍຕ່າງໆ ກ່ຽວກັບການເງິນ, ງົບປະມານການລົງທຶນຂອງລັດ, ການປະຕິຮູບການບໍລິຫານ ແລະ ການສ້າງລັດທີ່ປົກຄອງດ້ວຍກົດໝາຍ. ໃນເດືອນມີນາ ປີ 1996 ທີ່ກອງປະຊຸມຄັ້ງທຳອິດຂອງສະພາແຫ່ງຊາດຊຸດທີ 10 ສະຫາຍໄດ້ຮັບການເລືອກຕັ້ງຈາກສະພາແຫ່ງຊາດອີກຄັ້ງໜຶ່ງ ໃຫ້ດຳລົງຕຳແໜ່ງເປັນປະທານສະພາແຫ່ງຊາດຊຸດທີ 10. ດ້ວຍປະສົບການການເຮັດວຽກຢ່າງຕໍ່ເນື່ອງເກືອບສີ່ທົດສະວັດໃນຕຳແໜ່ງຜູ້ນຳ, ນັບຕັ້ງແຕ່ຂັ້ນທ້ອງຖິ່ນຈົນເຖິງຂັ້ນສູນກາງ, ພ້ອມທັງມີປະສົບການອັນກວ້າງຂວາງ ແລະ ຫຼາກຫຼາຍໃນຂົງເຂດການເງິນ, ເສດຖະກິດ, ການປຸກລະດົມມະຫາຊົນ, ແນວລາວສ້າງຊາດ, ການຕ່າງປະເທດ ແລະ ວຽກງານນິຕິບັນຍັດ, ສະຫາຍ ໄຊສົມພອນ ພົມວິຫານ ໄດ້ຮັບການຍົກຍ້ອງວ່າ ເປັນຜູ້ນຳທີ່ມີຄວາມສາມາດ ແລະ ເປັນທີ່ເຄົາລົບນັບຖືຢ່າງສູງຂອງພັກ ແລະ ລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ທີ່ມີຜົນງານອັນສຳຄັນຍິ່ງຕໍ່ພາລະກິດການສ້າງສາ ແລະ ພັດທະນາປະເທດຊາດ. ໃນການແຈ້ງຂ່າວພິເສດຂອງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ເນັ້ນວ່າ ສະຫາຍ ໄຊສົມພອນ ພົມວິຫານ ແມ່ນຜູ້ນຳທີ່ມີຜົນງານອັນພົ້ນເດັ່ນຫຼາຍປະການ. ຕະຫຼອດໄລຍະເວລາການເຄື່ອນໄຫວວຽກງານຂອງເພິ່ນ, ເພິ່ນໄດ້ອຸທິດສະຕິປັນຍາ ແລະ ກຳລັງແຮງຂອງຕົນເຂົ້າໃນພາລະກິດປະຕິວັດຂອງພັກ, ການພັດທະນາປະເທດຊາດ ແລະ ຊີວິດການເປັນຢູ່ທີ່ສົມບູນພູນສຸກຂອງປະຊາຊົນລາວບັນດາເຜົ່າ, ໃນແຈ້ງຂ່າວພິເສດ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວວ່າ ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ແມ່ນການສູນເສຍອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ຢືນຢັນວ່າ ໃນໄລຍະເວລາແຫ່ງຄວາມໂສກເສົ້າເສຍໃຈຢ່າງສຸດຊຶ້ງນີ້, ທົ່ວພັກ, ລັດ ແລະ ທົ່ວກຳລັງປະກອບອາວຸດ ພ້ອມດ້ວຍພະນັກງານ, ສະມາຊິກພັກ ແລະ ປະຊາຊົນລາວບັນດາເຜົ່າ ຈົ່ງເອົາຄວາມໂສກເສົ້າ ແລະ ຄວາມອາໄລຮັກຕໍ່ສະຫາຍ ໄຊສົມພອນ ພົມວິຫານ ໃຫ້ກາຍເປັນພະລັງແຮງ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນອ້ອມຂ້າງຄະນະບໍລິຫານງານສູນກາງພັກ, ເສີມຂະຫຍາຍມູນເຊື້ອອັນສະຫງ່າອົງອາດຂອງຊາດ ແລະ ຂອງພັກ, ເດັດດ່ຽວຈັດຕັ້ງຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກຢ່າງໜັກແໜ້ນ ແລະ ຮອບດ້ານ, ພ້ອມທັງສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ສົມບູນຍິ່ງຂຶ້ນ, ກ້າວສູ່ຈຸດໝາຍສັງຄົມນິຍົມ. ເພື່ອເປັນການສະແດງຄວາມເຄົາລົບຕໍ່ຄຸນງາມຄວາມດີ ແລະ ສະແດງຄວາມອາໄລອາວອນຢ່າງສຸດຊຶ້ງຕໍ່ສະຫາຍ ໄຊສົມພອນ ພົມວິຫານ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານ, ສູນກາງແນວລາວສ້າງຊາດ ໄດ້ຕົກລົງຈັດພິທີໄວ້ອາໄລລະດັບຊາດເປັນເວລາ 5 ວັນ, ນັບແຕ່ວັນທີ 8 ຫາວັນທີ 12 ສິງຫາ 2026 ທີ່ຫໍປະຊຸມແຫ່ງຊາດ. ລັດວິສາຫະກິດບໍລິການກະສິກຳມີບົດບາດສຳຄັນໃນການຜັນຂະຫຍາຍແຜນພັດທະນາຂະແໜງການກະສິກຳ, ໂດຍສຸມໃສ່ຊຸກຍູ້ສົ່ງເສີມກະສິກອນໃຫ້ຫັນຈາກການຜະລິດແບບພໍຢູ່ພໍກິນ ໄປສູ່ການຜະລິດເປັນສິນຄ້າ ແລະ ສ້າງມູນຄ່າເພີ່ມ ເພື່ອຈຳໜ່າຍຕະຫຼາດພາຍໃນ ແລະ ຕ່າງປະເທດ. ລັດວິສາຫະກິດບໍລິການກະສິກຳ ແມ່ນລັດວິສາຫະກິດໜຶ່ງດຽວທີ່ລັດຖະບານລົງທຶນ ແລະ ຖືຫຸ້ນ 100% ພາຍໃຕ້ການຄຸ້ມຄອງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ຄະນະປະຕິຮູບລັດວິສາຫະກິດຂັ້ນສູນກາງ ຂຶ້ນກັບຫ້ອງວ່າການສູນກາງພັກ. ທ່ານ ບົວຈັນ ສີຫາວົງ ອຳນວຍການລັດວິສາຫະກິດບໍລິການກະສິກຳ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ລັດວິສາຫະກິດບໍລິການກະສິກຳມີບົດບາດສຳຄັນໃນການຜັນຂະຫຍາຍແຜນພັດທະນາຂອງກະຊວງກະສິກຳ ແລະ ສິ່ງແວດລ້ອມວາງອອກ, ໂດຍສຸມໃສ່ຊຸກຍູ້ສົ່ງເສີມການຜະລິດກະສິກຳ ເພື່ອຄ້ຳປະກັນດ້ານສະບຽງອາຫານ, ຜະລິດ ແລະ ປຸງແຕ່ງຜະລິດຕະພັນກະສິກຳ ແລະ ປ່າໄມ້ເປັນສິນຄ້າ, ພັດທະນາຊົນນະບົດຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ຕິດພັນກັບການປຸງແຕ່ງ, ສ້າງມູນຄ່າເພີ່ມ ເພື່ອຈຳໜ່າຍພາຍໃນ ແລະ ຕ່າງປະເທດ. ເນາະ ປັດຈຸບັນນີ້ພວກເຮົາກໍມີການຮ່ວມມືນັບແຕ່ພີຂອດອົງປະກອບຕ່າງໆ ຈົນຮອດຕະຫຼາດ ຖືວ່າມີຄົບຫ້າອົງປະກອບ ແລະ ສຳລັບວຽກອັນໜຶ່ງທີ່ສຳຄັນນອນຢູ່ໃນຫ້າອົງປະກອບນີ້ ກໍຖືວ່າພວກເຮົາໄດ້ເຮັດເປັນລະອຽດອອກມາອີກ ເປັນຕ່ອງໂສ້ຂອງມັນ ໃນການຜະລິດພືດ ຫຼືວ່າຜັກໝາກໄມ້ ຜະລິດເຂົ້າອີ່ຫຍັງຕ່າງໆ ມີເຈັດຕ່ອງໂສ້ ແລະກະແປດຕ່ອງໂສ້ ລວມເຖິງໂລຈິສຕິກເນາະ. ອັນນີ້ແມ່ນພວກເຮົາໄດ້ເອົາໃຈໃສ່ເບິ່ງລາຍລະອຽດ ເພາະວ່າທັງໝົດມັນເປັນຕົ້ນທຶນທັງໝົດເນາະ. ສະນັ້ນແຫຼະ ເພື່ອຮັບປະກັນໜຶ່ງ ຕົ້ນທຶນລາຄານີ້ບໍ່ໃຫ້ມັນສູງກວ່າການປະກັນຂອງຕະຫຼາດ. ສະນັ້ນເຮົາໄດ້ເບິ່ງແຕ່ພີການພັດທະນາເລື່ອງຕ່ອງໂສ້ທຳອິດ ກໍເວົ້າເລື່ອງດິນເນາະ ການພັດທະນາດິນ ນັບແຕ່ການກຽມດິນ ກຽມປູກ ກຽມຝຸ່ນ ກຽມປຸຍ ແລ້ວກະທີສອງເລື່ອງນ້ຳເນາະ ສາມແນວພັນ ສີ່ມາແລ້ວຄືຈັ່ງຊີ້ແຫຼະ ປຸຍກັບຢາ ກັບຢາບຳລຸງ ປ້ອງກັນພະຍາດພືດ ອັນທີຫົກ ແລ້ວກໍແມ່ນເລື່ອງກົນຈັກນີ້ເນາະ ກົນຈັກປ່ຽນແທນແຮງງານ ແລ້ວກໍອັນທີເຈັດ ແລ້ວແມ່ນເວົ້າເລື່ອງການເກັບກ່ຽວ ເກັບຮັກສາ ແລະກໍແປຮູບ ປຸງແຕ່ງແດ່ ວ່າງ່າຍ ຢູ່ໃນຂໍ້ທີເຈັດ ແຕ່ຕົວທີແປດ ຈະແມ່ນເລື່ອງການເຮັດໂລຈິສຕິກ ຂົນສົ່ງຮອດຕະຫຼາດ. ລັດວິສາຫະກິດບໍລິການກະສິກຳ ໄດ້ພັດທະນາພື້ນຖານໂຄງລ່າງການຜະລິດ ແລະ ປຸງແຕ່ງສິນຄ້າ, ພັດທະນາກຳລັງການຜະລິດເຊັ່ນ ກຸ່ມ, ສະຫະກອນ, ສະມາຄົມ, ພັດທະນາ ແລະ ສະໜອງກົນຈັກການກະເສດ, ເຕັກນິກ, ເຕັກໂນໂລຊີດ້ານກະສິກຳ, ສະໜອງຊັບພະຍາກອນມະນຸດດ້ານກະສິກຳ, ສະໜອງມາດຕະຖານເຕັກນິກ ແລະ ນະໂຍບາຍຊຸກຍູ້ສົ່ງເສີມດ້ານກະສິກຳ, ໂດຍມີການຮ່ວມມືທັງພາຍໃນ ແລະ ຕ່າງປະເທດ. ໃນໄລຍະຜ່ານມາ, ລັດວິສາຫະກິດບໍລິການກະສິກຳ ໄດ້ສົ່ງເສີມການນຳໃຊ້ຈັກສູບນ້ຳດ້ວຍພະລັງງານແສງຕາເວັນ ເພື່ອຮັບປະກັນການຜະລິດ ແລະ ຫຼຸດຕົ້ນທຶນການຜະລິດ, ສ້າງຕັ້ງໂຮງປະສົມຝຸ່ນເຄມີຕາມຄວາມຕ້ອງການ, ສາມາດຜະລິດໄດ້ 60 ຫາ 90 ພັນໂຕນຕໍ່ປີ, ສົ່ງເສີມການນຳໃຊ້ກົນຈັກ, ເຄື່ອງມືຮັບໃຊ້ການຜະລິດ ແລະ ປຸງແຕ່ງຜະລິດຕະພັນກະສິກຳ, ທົດລອງ ແລະ ຂະຫຍາຍແນວພັນຫຍ້າລາວກຣີນ, ສະມັດຕະພາບຜົນຜະລິດ 600 ໂຕນຕໍ່ປີ, ພ້ອມທັງສະໜອງປັດໄຈການຜະລິດ ແລະ ຝຶກອົບຮົມໃຫ້ຊາວກະສິກອນຕື່ມອີກ. ແລະ ອັນທີສອງ ກໍພວກເຮົາກໍເລັງໃສ່ການສົ່ງເສີມການສ້າງຕັ້ງກຸ່ມການຜະລິດ, ເຂົາເອີ້ນວ່າວຽກອົງປະກອບທີສອງນີ້ແມ່ນກຳລັງການຜະລິດ. ກຳລັງການຜະລິດພວກເຮົາກໍເລັງໃສ່ວ່າບ່ອນໃດມີເງື່ອນໄຂທີ່ພວກປະຊາຊົນເຂົາເຈົ້າມີທ່າແຮງຢູ່ແລ້ວ, ແຕ່ກໍມີການເຕົ້າໂຮມກັນຢູ່ແລ້ວ, ພວກເຮົາກະເລັງໃສ່ສົ່ງເສີມ ແລະ ກະຈຳນວນຫຼາຍ ອັນນັ້ນກໍແມ່ນບັນດາກົມຂອງກະຊວງເຮົາກໍແມ່ນສ້າງຕັ້ງຂຶ້ນມາຢູ່ແລ້ວ, ໂດຍສະເພາະແມ່ນກົມສົ່ງເສີມສະຫະກອນ. ເມື່ອກ່ອນເພິ່ນກໍໄດ້ສ້າງຕັ້ງກຸ່ມສະຫະກອນ. ອັນນີ້ເປັນກຳລັງຂອງພວກເຮົາ. ພວກເຮົາກໍຕົວໃດມີແລ້ວກໍເຂົ້າໄປສົ່ງເສີມເລີຍ. ບັນດາປັດໄຈຕ່າງໆ ນັບແຕ່ຝຸ່ນ, ປຸ໋ຍ, ແນວພັນ, ກົນຈັກຈັ່ງຊີ້ ພວກເຮົາກໍປະສານກັນຕິດສົ່ງເສີມ. ແລະ ອັນທີສາມກໍຄືເຂົາເອີ້ນເທັກນິກເທັກໂນໂລຊີນີ້ແຫຼະ ສຳຄັນຫຼາຍ ແລະ ເພາະວ່າບັນຫາທີ່ພວກເຮົາກຳລັງປະເຊີນຢູ່ຄູ່ມື້ນີ້ແມ່ນເລື່ອງຂອງການ ເຂົາເອີ້ນວ່າຫັນປ່ຽນໃຫ້ມັນທັນກັບສະພາບການປ່ຽນແປງຂອງດິນຟ້າອາກາດ, ການປ່ຽນແປງຂອງ ເຂົາເອີ້ນວ່າການລະບາດຂອງພະຍາດສັດຕູພືດອີ່ຫຍັງຕ່າງໆ ແລະກະການ ເຂົາເອີ້ນວ່າໃຫ້ມັນທັນກັບຄວາມຕ້ອງການຂອງຕະຫຼາດນີ້ແຫຼະ, ໂດຍສະເພາະແມ່ນການເພີ່ມຍົກສະມັດຕະພາບທາງດ້ານປະລິມານ ແລະ ຄຸນນະພາບ. ແລະ ພວກເຮົາຕ້ອງໄດ້ຫັນໃຊ້ເທັກໂນໂລຊີທີ່ເຂົ້າມາຊ່ວຍ, ໂດຍສະເພາະແມ່ນພວກໂດຣນ, ພວກເຄື່ອງຈັກທີ່ມັນສາມາດສຳຫຼວດ ແລະ ກໍຕິດຕາມສະພາບການຜະລິດໄດ້. ລັດວິສາຫະກິດບໍລິການກະສິກຳ ໄດ້ວາງວິໄສທັດຮອດປີ 2035 ຊຸກຍູ້ສົ່ງເສີມຊາວກະສິກອນຜະລິດເປັນສິນຄ້າ ໃຫ້ມີລາຍຮັບເພີ່ມຂຶ້ນຫຼາຍກວ່າຫ້າເທົ່າ, ໂດຍຈະສຸມໃສ່ຊຸກຍູ້ສົ່ງເສີມປະຊາຊົນຜະລິດກະສິກຳເປັນສິນຄ້າ, ຫັນເປັນອຸດສາຫະກຳ ແລະ ທັນສະໄໝ, ຕິດພັນກັບການປຸງແຕ່ງສ້າງມູນຄ່າເພີ່ມ ກ່ອນຈຳໜ່າຍພາຍໃນ ແລະ ສົ່ງອອກ ໃຫ້ເພີ່ມຂຶ້ນຫຼາຍກວ່າ 8 ສ່ວນຮ້ອຍໃນແຕ່ລະປີ ຫຼື ຫຼາຍກວ່າ 80 ສ່ວນຮ້ອຍເມື່ອຮອດປີ 2035. ທ່ານຜູ້ຊົມ, ໄປທີ່ແຈ້ງການໃນການປິດໃຫ້ບໍລິການຊົ່ວຄາວໃນໄລຍະວັນທີ 8 ຫາ 12 ສິງຫາ 2026 ເພື່ອເປັນການໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ອີງຕາມແຈ້ງການຂອງພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ລົງເມື່ອວັນທີ 9 ສິງຫາ 2026 ກ່ຽວກັບການປິດບໍລິການຊົ່ວຄາວໃນໄລຍະວັນທີ 8 ຫາວັນທີ 12 ສິງຫາ 2026 ເພື່ອເປັນການໄວ້ອາໄລຕໍ່ການຈາກໄປຢ່າງບໍ່ຫວນກັບຄືນມາຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ທີ່ເຄົາລົບຮັກ. ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ຂໍການຮ່ວມມື ແລະ ແຈ້ງການມາຍັງທ່ານດັ່ງນີ້. ໜຶ່ງ, ໃຫ້ບັນດາທ່ານເຈົ້າຂອງທຸລະກິດ, ຜູ້ອຳນວຍການຮ້ານບັນເທີງ ແລະ ຄາຣາໂອເກະ ທີ່ເຄື່ອນໄຫວທຸລະກິດຢູ່ພາຍໃນນະຄອນຫຼວງວຽງຈັນ ປິດໃຫ້ບໍລິການເປັນການຊົ່ວຄາວ ໃນໄລຍະວັນທີ 8 ຫາ 12 ສິງຫາ 2026. ສອງ, ສຳລັບຮ້ານອາຫານ ແມ່ນໃຫ້ຂາຍແຕ່ສະເພາະອາຫານ, ສ່ວນການນຳໃຊ້ເຄື່ອງສຽງເປີດເພງທີ່ເປັນການສັງສັນ, ມ່ວນຊື່ນ, ໃຊ້ສຽງດັງ ແມ່ນໃຫ້ງົດບໍລິການຊົ່ວຄາວກ່ອນ. ສາມ, ໃນກໍລະນີພົບເຫັນທຸລະກິດໃດທີ່ຝ່າຝືນ, ຈະໄດ້ສົມທົບກັບເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ປະຕິບັດຕາມມາດຕະການທີ່ເໝາະສົມ ຕາມກໍລະນີໜັກ ຫຼື ເບົາ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ຄະນະການນຳເມືອງໄຊບົວທອງ ຮ່ວມກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ບັນດາບ້ານທີ່ຖືກຜົນກະທົບຢູ່ເຂດຕາແສງນາພ້າວ ແລະ ຕາແສງນ້ຳກະປໍ. ເນື່ອງຈາກໃນໄລຍະຫຼາຍວັນຜ່ານມາ ແມ່ນໄດ້ມີຝົນຕົກໜັກຢ່າງຕໍ່ເນື່ອງ ເຮັດໃຫ້ຫຼາຍບ້ານຢູ່ເມືອງໄຊບົວທອງ ແຂວງຄຳມ່ວນ ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ດັ່ງນັ້ນ, ໃນວັນທີ 9 ສິງຫາ 2026 ຄະນະນຳຂອງທາງເມືອງໄຊບົວທອງ ຮ່ວມກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ບັນດາບ້ານທີ່ໄດ້ຮັບຜົນກະທົບ ເຂດຕາແສງນາພ້າວ ແລະ ຕາແສງນ້ຳກະປໍ, ນຳພາໂດຍທ່ານ ບຸນທົງ ແກ້ວສີຍາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ພາດີ ສີສົມບັດ, ຄະນະປະຈຳພັກເມືອງ, ປະທານກວດກາພັກລັດເມືອງ, ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ທົ່ວເມືອງໄຊບົວທອງ, ເຊິ່ງມີບ້ານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຈຳນວນ 16 ບ້ານ, ໃນນັ້ນ ເຂດຕາແສງນ້ຳກະປໍແມ່ນມີຫົກບ້ານ, ມີບ້ານນາໂມ້, ບ້ານນ້ຳກະປໍ, ບ້ານປ່າກ້ວຍ, ບ້ານໜອງບອນ, ບ້ານແກ້ງໝື່ນ, ບ້ານທົ່ງຕຽມ ແລະ ບ້ານທ່າໂພ. ຕາແສງນາພ້າວແມ່ນມີສີ່ບ້ານ ກໍຄືບ້ານນາພ້າວ, ບ້ານໜອງຜື, ບ້ານກຸດນ້ຳໃສ ແລະ ບ້ານທ່າແຮ່. ທົ່ວເມືອງແມ່ນມີເນື້ອທີ່ປັກດຳເຂົ້ານາປີທີ່ຖືກນ້ຳຖ້ວມທັງໝົດແມ່ນ 370,000 ຂໍອະໄພ, ທັງໝົດໃນເນື້ອທີ່ 377.63 ເຮັກຕາ ແລະ ກໍມີຄອບຄົວທີ່ໄດ້ຮັບຜົນກະທົບແມ່ນ 324 ຄອບຄົວ, ຮ້ານທີ່ມີຄວາມສ່ຽງເຈັດຮ້ານ, ຢູ່ບ້ານນ້ຳກະປໍສາມຮ້ານ, ຢູ່ບ້ານທ່າກົກແຄນສອງຮ້ານ, ບ້ານນາໂມ້ສອງຮ້ານ, ໂຮງຮຽນຖືກນ້ຳໄຫຼເຂົ້າໜຶ່ງແຫ່ງ, ເສັ້ນທາງແມ່ນໄດ້ຮັບຜົນກະທົບຈຳນວນເກົ້າເສັ້ນ, ມີຢູ່ 20 ຈຸດ. ເຫດການນ້ຳຖ້ວມຄັ້ງນີ້ເກີດຂຶ້ນເຊິ່ງເປັນຄັ້ງທີສອງຂອງປີໃນຮອບ 1 ເດືອນຜ່ານມາ. ດັ່ງນັ້ນ, ການນຳເມືອງໄຊບົວທອງຈຶ່ງໄດ້ວາງມາດຕະການຕິດຕາມເຝົ້າລະວັງຢ່າງໃກ້ຊິດ, ເນັ້ນໜັກໃຫ້ແຕ່ລະຕາແສງລົງປະຕິບັດຊ່ວຍເຫຼືອພໍ່ແມ່ປະຊາຊົນ ກໍຄືບ້ານທີ່ຖືກຜົນກະທົບ ແລະ ກະກຽມກຳລັງຊາວໜຸ່ມຕະລຸມບອນ, ກຳລັງ ປກສ ປກຊ ເພື່ອເປັນການຊ່ວຍເຫຼືອສຸກເສີນ ແລະ ກໍເຝົ້າລະວັງປ້ອງກັນໃນການແກ້ໄຂສຸກເສີນຢູ່ຕະຫຼອດເວລາ, ພ້ອມທັງຕິດຕາມເກັບກຳຂໍ້ມູນສະພາບນ້ຳຖ້ວມໃນແຕ່ລະບ້ານຢ່າງເປັນປົກກະຕິຢ່າງຕໍ່ເນື່ອງ ເພື່ອລາຍງານໃຫ້ຂັ້ນເທິງຮັບຊາບ, ປຸກລະດົມຊຸກຍູ້ພໍ່ແມ່ປະຊາຊົນບ້ານທີ່ມີຄວາມສ່ຽງໃຫ້ມີຄວາມພ້ອມ. ທ່ານຜູ້ຊົມ, ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງໂຂງ ກໍໄດ້ຕິດຕາມສະພາບຕະລິ່ງເຈື່ອນຢູ່ທີ່ບ້ານຫ້ວຍ ແລະ ບ້ານດອນສົມຕາເວັນອອກ. ແຫຼ່ງຂ່າວຈາກທາງແຂວງຈຳປາສັກໃຫ້ຮູ້ວ່າ, ທ່ານ ໜູແສງ ຜຸຍບັນດິດ ຮອງປະທານປົກຄອງເມືອງ ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງໂຂງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມເບິ່ງສະພາບຕະລິ່ງເຈື່ອນຢູ່ທີ່ຈຸດບ້ານຫ້ວຍຄຸ້ມຫາງໂຂງ ແລະ ຢູ່ທີ່ຈຸດບ້ານສົມຕາເວັນອອກ. ເຊິ່ງໃນວັນທີ 10 ສິງຫາ 2026 ທີ່ຜ່ານມາ, ເນື່ອງຈາກວ່າຝົນຕົກໜັກຫຼາຍວັນຕິດຕໍ່ກັນ ແລະ ເຮັດໃຫ້ນ້ຳຂອງມີປະລິມານທີ່ເພີ່ມຂຶ້ນແຮງ ໄດ້ໄຫຼເຊາະ ເຮັດໃຫ້ຕາຝັ່ງເຈື່ອນຢູ່ເຂດບ້ານດັ່ງກ່າວ. ອີງຕາມການລາຍງານຂອງປະທານປົກຄອງບ້ານທັງສອງໄດ້ໃຫ້ຮູ້ວ່າ, ສຳລັບຈຸດບ້ານຫ້ວຍຫາງໂຂງແມ່ນມີສີ່ຈຸດ, ແຕ່ລະຈຸດແມ່ນມີຄວາມຍາວປະມານ 18 ແມັດ, ຖືກເຊາະເລິກເຂົ້າໄປປະມານ 5 ແມັດ ແລະ ຈຸດບ້ານສົມຕາເວັນອອກ ແຕ່ລະຈຸດເໜືອວັດຂຶ້ນປະມານ 100 ແມັດ ລົງມາຫາໜ້າວັດ ລຽບລົງໄປຕາມແຄມທົ່ງນາ ແມ່ນມີຄວາມຍາວປະມານ 800 ແມັດ, ເຊາະເລິກເຂົ້າໄປປະມານ 5 ແມັດ, ເຊິ່ງຄະນະກຳມະການຄຸ້ມຄອງກໍໄດ້ເລັ່ງໃຫ້ການຕິດຕາມ ແລະ ຊ່ວຍເຫຼືອປະຊາຊົນທີ່ຢູ່ຕາມເຂດດັ່ງກ່າວ. ເຈົ້າໜ້າທີ່ປ້ອງກັນຄວາມສະຫງົບໄດ້ບຸກກວາດລ້າງສະແກມເມີຢູ່ເຂດເສດຖະກິດພິເສດບຶງທາດຫຼວງ, ສາມາດກັກຕົວໄດ້ 261 ຄົນ ແລະ ກໍຍຶດເຄື່ອງຂອງກາງທີ່ເກັບກູ້ມາໄດ້ອີກຈຳນວນໜຶ່ງ. ໃນວັນທີ 8 ສິງຫາ 2026 ເຈົ້າໜ້າທີ່ໜ່ວຍສະເພາະກິດກະຊວງປ້ອງກັນຄວາມສະຫງົບໄດ້ເຂົ້າກວາດລ້າງກຸ່ມແກ້ງສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼື ທີ່ຮູ້ຈັກກັນດີກໍຄືສະແກມເມີ, ຄໍເຊັນເຕີ ແລະ ການພະນັນອອນລາຍ ຢູ່ບໍລິສັດລາວທາດຫຼວງລົງທຶນພັດທະນາຈຳກັດ ເຊິ່ງຕັ້ງຢູ່ໃນເຂດເສດຖະກິດພິເສດບຶງທາດຫຼວງ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການປະຕິບັດໜ້າທີ່ຕົວຈິງ, ເຈົ້າໜ້າທີ່ສາມາດກັກຕົວຜູ້ກະທຳຜິດໄດ້ທັງໝົດແມ່ນ 261 ຄົນ, ເປັນຍິງ 35 ຄົນ, ເຊິ່ງມີຢູ່ເຈັດສັນຊາດ, ກໍຄືສັນຊາດຈີນ 153 ຄົນ, ເປັນຍິງໜຶ່ງຄົນ, ຫວຽດນາມ 61 ຄົນ, ເປັນຍິງ 16 ຄົນ ແລະ ມີສັນຊາດໄທຈຳນວນ 36 ຄົນ, ເປັນຍິງ 16 ຄົນ, ມີໄຕ້ຫວັນຈຳນວນຫ້າຄົນ, ເປັນຍິງໜຶ່ງຄົນ, ມາເລເຊຍສອງຄົນ, ເກົາຫຼີໃຕ້ສອງຄົນ ແລະ ສັນຊາດມຽນມາໜຶ່ງຄົນ, ເປັນຍິງໜຶ່ງຄົນ. ສາມາດຍຶດເຄື່ອງຂອງກາງທີ່ເກັບກູ້ມາໄດ້ ກໍປະກອບມີຄອມພິວເຕີຕັ້ງໂຕະຈຳນວນ 404 ໜ່ວຍ, ຄອມພິວເຕີໂນ້ດບຸກຈຳນວນ 86 ໜ່ວຍ ແລະ ມີໂທລະສັບມືຖືຈຳນວນ 2,355 ໜ່ວຍ. ຜ່ານການສອບສວນຂອງເຈົ້າໜ້າທີ່ໃຫ້ຮູ້ວ່າ ຕຶກອາຄານດັ່ງກ່າວເປັນຂອງບໍລິສັດລາວລົງທຶນພັດທະນາຈຳກັດ. ປັດຈຸບັນເຈົ້າໜ້າທີ່ແມ່ນກຳລັງດຳເນີນການສືບສວນສອບສວນ ເພື່ອຊອກຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ. ໃນໂອກາດນີ້ ເຈົ້າໜ້າທີ່ກໍຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງ ແລະ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຈົ່ງພ້ອມກັນມີສະຕິໃນການໃຊ້ສື່ອອນລາຍ ກໍຄືສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ, ພ້ອມທັງຢຸດຫຼິ້ນການພະນັນທຸກຮູບແບບ, ໂດຍສະເພາະກໍແມ່ນການພະນັນອອນລາຍ. ພ້ອມນັ້ນ, ຖ້າຫາກວ່າທ່ານພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສເຄື່ອນໄຫວຜິດເນາະ ຫຼືກໍຄືເຄື່ອນໄຫວກະທຳຜິດຕໍ່ກົດໝາຍ, ແມ່ນໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ ຫຼື ຈະໂທເຂົ້າໄປທີ່ໝາຍເລກສາຍດ່ວນ 1533 1533 ໄດ້ຕະຫຼອດເວລາ. ໄປທີ່ທາງແຂວງຊຽງຂວາງ ໄດ້ຈັດປາຖະກະຖາວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ ແລະ ວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງໃຫ້ກຽດເຂົ້າຮ່ວມໂດຍທ່ານ ບຸນເຮືອງ ສຸນິໄສ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດຂັ້ນແຂວງ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ ຮອງຫົວໜ້າພະແນກການ, ພະນັກງານລັດຖະກອນ, ເຫຼົ່າຮົບສື່ມວນຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານນາງ ພວງພະຈັນ ມູນທະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ເລົ່າຄືນມູນເຊື້ອ ແລະ ປະຫວັດຄວາມເປັນມາຂອງວັນສື່ມວນຊົນ ແລະ ການພິມຈຳໜ່າຍ, ເຊິ່ງຕະຫຼອດໄລຍະ 76 ປີຜ່ານມາ, ສື່ມວນຊົນລາວໄດ້ເຮັດຮອບດ້ານໃນການເປັນກະບອກສຽງທີ່ແຫຼມຄົມຂອງພັກລັດ, ປະກອບສ່ວນເຂົ້າໃນຂະບວນການຕໍ່ສູ້ກູ້ຊາດ ແລະ ການພັດທະນາເສດຖະກິດສັງຄົມ. ເຮັດໜ້າທີ່ເຜີຍແຜ່ຂໍ້ມູນຂ່າວສານ, ນະໂຍບາຍແນວທາງຂອງພັກ, ນະໂຍບາຍຂອງລັດ, ເປັນເຄື່ອງມືສຳຄັນໃນການປຸກລະດົມຂະບວນການຮັກຊາດ, ການປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມກັນນັ້ນກໍໄດ້ເນັ້ນໜັກໃຫ້ຄະນະບັນນາທິການ, ນັກຂ່າວ ແລະ ຜູ້ເຮັດວຽກສື່ມວນຊົນ ຍົກສູງຄວາມຮັບຜິດຊອບ, ປັບປຸງຈຳນວນ ແລະ ຄຸນນະພາບຂອງຂ່າວສານໃຫ້ທັນສະໄໝ, ວ່ອງໄວ, ທັນເຫດການ ແລະ ມີຄວາມຖືກຕ້ອງ, ຫັນລະບອບແບບແຜນວິທີເຮັດວຽກໃຫ້ໄປຕາມຍຸກດິຈິຕອນ. ພ້ອມດຽວກັນນີ້, ທ່ານ ວາຢາ ໝອກພູເຂົາ ກຳມະການປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ ໄດ້ໃຫ້ຮູ້ເຖິງວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ, ເຊິ່ງເປັນກົດໝາຍພື້ນຖານ, ກົດໝາຍແມ່ຂອງປະເທດຊາດ, ສະແດງໃຫ້ເຫັນເຖິງເຈດຈຳນົງສິດອຳນາດຂອງປະຊາຊົນ ແລະ ການຄຸ້ມຄອງປະເທດຊາດດ້ວຍກົດໝາຍ. ທັງນີ້ກໍເພື່ອສືບຕໍ່ສຶກສາອົບຮົມດ້ານການເມືອງ, ສືບທອດເພີ່ມພູນຄວາມຮູ້ ແລະ ເຄົາລົບປະຕິບັດຕາມກົດໝາຍຢ່າງເຂັ້ມງວດ. ພິທີໄດ້ດຳເນີນໄປດ້ວຍບັນຍາກາດອັນໜັກແໜ້ນ, ຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດ. ທາງບໍລິສັດນ້ຳເທີນ 2 ຢຸດການຜະລິດໄຟຟ້າຊົ່ວຄາວ ເພື່ອຢຸດການປ່ອຍນ້ຳລົງສູ່ແມ່ນ້ຳລຳເຊ ກໍຄືແມ່ນ້ຳເຊບັ້ງໄຟ. ບໍລິສັດໄຟຟ້ານ້ຳເທີນ 2 ຢຸດການຜະລິດໄຟຟ້າຊົ່ວຄາວ ເພື່ອຢຸດການປ່ອຍນ້ຳລົງສູ່ແມ່ນ້ຳເຊບັ້ງໄຟ. ກອງປະຊຸມກ່ຽວກັບການຢຸດການປ່ອຍນ້ຳ, ຢຸດການຜະລິດໄຟຟ້າຊົ່ວຄາວຂອງບໍລິສັດໄຟຟ້ານ້ຳເທີນ 2 ໄດ້ຈັດຂຶ້ນໃນວັນທີ 9 ສິງຫາ 2026 ທີ່ເຮືອນຈັກຂອງບໍລິສັດໄຟຟ້ານ້ຳເທີນ 2 ບ້ານສ້າງແກ້ວ ເມືອງຍົມມະລາດ ແຂວງຄຳມ່ວນ. ໂດຍມີຄະນະກຳມະການຂັ້ນແຂວງ, ຂັ້ນເມືອງຍົມມະລາດ, ເມືອງມະຫາໄຊ, ອຳນາດການປົກຄອງບ້ານ ແລະ ວິຊາການຈາກບໍລິສັດເຂົ້າຮ່ວມ. ທ່ານ ປອ ດຸສິດ ພົມມະຈັນ ຜູ້ອຳນວຍການເຂື່ອນໄຟຟ້ານ້ຳເທີນ 2 ໄດ້ລາຍງານຕໍ່ກອງປະຊຸມກ່ຽວກັບການຢຸດການປ່ອຍນ້ຳ, ເຊິ່ງບໍລິສັດໄຟຟ້ານ້ຳເທີນ 2 ໄດ້ຢຸດການຜະລິດກະແສໄຟຟ້າ ແລະ ຢຸດການປ່ອຍນ້ຳຊົ່ວຄາວ ເພື່ອບໍ່ໃຫ້ມີການປ່ອຍນ້ຳລົງໄປສົມທົບກັບແມ່ນ້ຳເຊບັ້ງໄຟ. ເພື່ອຮັບປະກັນຄວາມປອດໄພຂອງປະຊາຊົນ ແລະ ຫຼຸດຜ່ອນຜົນກະທົບຕໍ່ຊຸມຊົນລຸ່ມເຂື່ອນ, ເນື່ອງຈາກລະດັບນ້ຳໃນແມ່ນ້ຳເຊບັ້ງໄຟເພີ່ມລະດັບສູງຂຶ້ນ, ສູງຈາກທຳມະຊາດ, ຝົນຕົກຕິດຕໍ່ກັນຫຼາຍວັນ ເຮັດໃຫ້ລະດັບນ້ຳສູງຂຶ້ນຮອດເຂດເຕືອນໄພ, ກ້າວເຂົ້າສູ່ລະດັບນ້ຳຖ້ວມ. ເຊິ່ງການຢຸດການປ່ອຍນ້ຳໃນຄັ້ງນີ້ ແມ່ນໄດ້ເລີ່ມປະຕິບັດແຕ່ເວລາ 00 ໂມງຂອງວັນທີ 7 ສິງຫາເປັນຕົ້ນມາ. ໂດຍອີງຕາມສັນຍາສຳປະທານຂອງບໍລິສັດ ກໍຄື ຖ້າຫາກລະດັບນ້ຳ ຂຶ້ນຮອດຈຸດກຳນົດ ຫຼື ຈຸດເຕືອນໄພແລ້ວ, ບໍລິສັດຈະໄດ້ຢຸດເຊົາການຜະລິດຊົ່ວຄາວ ແລະ ຈະປະຕິບັດຕໍ່ຈົນກວ່າລະດັບນ້ຳຈະຫຼຸດລົງຮອດລະດັບທີ່ສາມາດດຳເນີນການຜະລິດໄດ້. ໂອກາດນີ້, ທ່ານ ປອ ດຸສິດ ພົມມະຈັນ ຍັງໄດ້ຍົກໃຫ້ເຫັນເຖິງສະພາບການດຳເນີນກິດຈະການຂອງບໍລິສັດ, ຄວາມອາດສາມາດຂອງການກັກເກັບປະລິມານນ້ຳໃນອ່າງເກັບນ້ຳໜ້າເຂື່ອນ, ລວມເຖິງການບໍລິຫານຈັດການນ້ຳ ແລະ ມາດຕະການຄວາມປອດໄພຂອງບໍລິສັດໃຫ້ຮັບຊາບຕື່ມ. ເມືອງສຳພັນ ແຂວງຜົ້ງສາລີ ປະກາດສ້າງຕັ້ງຫາດຕາແສງຢ່າງເປັນທາງການ. ທີ່ສະໂມສອນເມືອງສຳພັນ ແຂວງຜົ້ງສາລີ ໄດ້ຈັດພິທີປະກາດສ້າງຕັ້ງຫາດຕາແສງ ທີ່ຂຶ້ນກັບເມືອງສຳພັນ ແຂວງຜົ້ງສາລີ ໂດຍເປັນປະທານເຂົ້າຮ່ວມຂອງທ່ານ ສັນຕິ ແກ້ວຍະຊານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີທ່ານ ທະນຸຄຳ ປິດຈາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີທ່ານ ທອງຕື້ ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ມີການນຳຂັ້ນແຂວງ, ຂັ້ນເມືອງ, ຕະຫຼອດຮອດຄະນະປະຈຳພັກເມືອງ, ກຳມະການພັກເມືອງ, ອະດີດຄະນະປະຈຳພັກເມືອງ, ຄະນະພັກ, ຫົວໜ້າຫ້ອງການ, ຮອງຫ້ອງການ, ປະທານກຸ່ມບ້ານ ແລະ ເລຂາພັກນາຍບ້ານໃນທົ່ວເມືອງເຂົ້າຮ່ວມ. ໃນພິທີ, ທ່ານ ນຸດ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສຳພັນ ໄດ້ລາຍງານສະພາບການກະກຽມ ແລະ ສ້າງຕັ້ງຕາແສງພາຍໃນເມືອງສຳພັນວ່າ ເມືອງສຳພັນໄດ້ກຳນົດໃຫ້ມີທັງໝົດຫ້າຕາແສງ ຄື ໜຶ່ງ ຕາແສງຍາງເໜືອ ມີ 16 ບ້ານ, ພົນລະເມືອງ 4,794 ຄົນ, ຍິງ 2,373 ຄົນ, ສະຖານທີ່ຕັ້ງສຳນັກງານແມ່ນຕັ້ງຢູ່ບ້ານຍາງເໜືອ. ຕາແສງນ້ຳຫ້າງ ມີ 11 ບ້ານ, ພົນລະເມືອງ 6,484 ຄົນ, ຍິງ 3,055 ຄົນ, ສະຖານທີ່ຕັ້ງສຳນັກງານແມ່ນໄດ້ກຳນົດເອົາສຳນັກງານກຸ່ມບ້ານນ້ຳຫ້າງ, ໃນປັດຈຸບັນຫ້ອງການກຸ່ມນ້ຳຫ້າງ. ຕາແສງສະໜາມຫະ ມີ 12 ບ້ານ, ພົນລະເມືອງ 5,870 ຄົນ, ຍິງ 2,879 ຄົນ, ສະຖານທີ່ຕັ້ງສຳນັກງານຕາແສງຕັ້ງຢູ່ບ້ານອາເຊີ ແມ່ນໄດ້ກຳນົດເອົາສຸກສາລາຫຼັງເກົ່າຢູ່ບ້ານອາເຊີ. ຕາແສງນ້ຳລີ ມີຫົກບ້ານ, ພົນລະເມືອງ 3,709 ຄົນ, ຍິງ 1,811 ຄົນ, ສະຖານທີ່ຕັ້ງສຳນັກງານໄດ້ກຳນົດເອົາໂຮງຮຽນປະຖົມຫຼັງເກົ່າຢູ່ບ້ານນ້ຳລີ ເປັນຫ້ອງການເຮັດວຽກ. ຕາແສງແສນຄຳ ມີ 17 ບ້ານ, ພົນລະເມືອງ 6,955 ຄົນ, ຍິງ 3,351 ຄົນ, ສະຖານທີ່ຕັ້ງສຳນັກງານຕາແສງຢູ່ບ້ານໝູ່ຈີກາງ ໄດ້ກຳນົດເອົາຫ້ອງການກຸ່ມຫຼັງເກົ່າຢູ່ບ້ານໝູ່ຈີກາງ. ຜ່ານການເກັບກຳ ແລະ ສັງລວມດ້ານຂໍ້ມູນທັງຫ້າຕາແສງ ເຫັນວ່າຄົບຖ້ວນຕາມມາດຖານ ແລະ ເງື່ອນໄຂທີ່ໄດ້ກຳນົດໄວ້ຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກ ເປັນຕົ້ນ ມີທີ່ຕັ້ງພູມສາດທີ່ເໝາະສົມແກ່ການປົກຄອງ ແລະ ການສະໜອງການບໍລິການຂອງລັດໃຫ້ແກ່ປະຊາຊົນ, ມີຈຳນວນພົນລະເມືອງທີ່ຖືກຕ້ອງຕາມເງື່ອນໄຂທີ່ໄດ້ກຳນົດໄວ້ຕາມລະບຽບການ. ນອກຈາກນັ້ນ, ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການສ້າງຕັ້ງຕາແສງພາຍໃນແຂວງຜົ້ງສາລີ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດແຕ່ງຕັ້ງຄະນະບໍລິຫານງານພັກຮາກຖານຫ້າຕາແສງ ແລະ ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຫ້າຕາແສງ. ໃນນີ້ແຕ່ງຕັ້ງທ່ານ ບຸນຈັນ ລາວລີ ເປັນຮັກສາການປະທານຄະນະກຳມະການປົກຄອງຕາແສງຍາງເໜືອ, ທ່ານ ບຸນທອງ ໄຊຕິ່ງ ເປັນຮັກສາການປະທານຄະນະກຳມະການປົກຄອງຕາແສງນ້ຳຫ້າງ, ທ່ານ ພັນແກ້ວ ບັນດິດ ເປັນປະທານຄະນະກຳມະການປົກຄອງຕາແສງສະໜາມຫະ, ທ່ານ ບຸນໄຊ ຈິດທະວົງ ເປັນປະທານຄະນະກຳມະການປົກຄອງຕາແສງນ້ຳລີ ແລະ ທ່ານ ບຸນໄຊ ເປົານາມ ເປັນຮັກສາການປະທານຄະນະກຳມະການປົກຄອງຕາແສງແສນຄຳ. ພ້ອມນັ້ນ ໄດ້ມີການແຕ່ງຕັ້ງຫົວໜ້າໜ່ວຍງານ, ພະນັກງານຊ່ວຍວຽກໃນຫ້າຕາແສງຕື່ມອີກ. ການປະກາດສ້າງຕັ້ງຫ້າຕາແສງໃນຄັ້ງນີ້ ໄດ້ມີການມອບມະຕິ ແລະ ຂໍ້ຕົກລົງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງ. ຈາກນັ້ນ, ທ່ານ ສັນຕິ ແກ້ວຍະຊານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນເນັ້ນຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ປະຈຳຢູ່ແຕ່ລະຕາແສງ ພ້ອມກັນສຸມໃສ່ປະຕິບັດວຽກງານໃຫ້ມີຜົນສຳເລັດ, ຮັບປະກັນເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນກວ່າເກົ່າ. ຕອນທ້າຍ, ທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຕາງໜ້າການນຳຂອງແຂວງ ມອບຄອມພິວເຕີຈຳນວນຫ້າຊຸດ ແລະ ເງິນຊຸກຍູ້ບໍລິຫານວຽກງານໃຫ້ທັງຫ້າຕາແສງຈຳນວນ 245,500,000 ກີບ ແລະ ຕາງໜ້າທະນາຄານພັດທະນາລາວ ກໍໄດ້ມອບເງິນຕື່ມອີກຈຳນວນ 5 ລ້ານກີບ, ທັງໄດ້ຮ່ວມຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອປະກາດທັງຫ້າຕາແສງຢ່າງເປັນທາງການ. ໄປຂ່າວທາງແຂວງເຊກອງ. ທາງແຂວງເຊກອງ ແລະ ແຂວງດານັງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ພົບປະແລກປ່ຽນບົດຮຽນວຽກງານກວດກາ. ກອງປະຊຸມພົບປະແລກປ່ຽນບົດຮຽນລະຫວ່າງຄະນະຜູ້ແທນອົງການກວດກາພັກລັດແຂວງເຊກອງ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບຄະນະຜູ້ແທນກວດກາລັດນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມີຂຶ້ນໃນວັນທີ 9 ສິງຫາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງເຊກອງ. ຝ່າຍແຂວງເຊກອງ ນຳໂດຍທ່ານປະລິນຍາເອກ ສາກົນ ພອນປະເສີດ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງເຊກອງພ້ອມຄະນະ. ຝ່າຍນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ຮິງ ຍຸຍຟຸກ ຮອງປະທານອົງການກວດກາລັດນະຄອນດານັງ ພ້ອມດ້ວຍຄະນະ, ມີຕາງໜ້າພະແນກກວດກາຈາກສູນກາງ ພ້ອມດ້ວຍຄະນະກວດກາຈາກບັນດາເມືອງ ແລະ ຜູ້ແທນທັງສອງຝ່າຍເຂົ້າຮ່ວມ. ທ່ານ ສາກົນ ພອນປະເສີດ ໄດ້ກ່າວຕ້ອນຮັບຢ່າງອົບອຸ່ນມາຍັງຄະນະຜູ້ແທນກວດກາລັດນະຄອນດານັງ ທີ່ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກກັບຄະນະກວດກາພັກລັດແຂວງເຊກອງໃນຄັ້ງນີ້ ເພື່ອແລກປ່ຽນ, ຖອດຖອນບົດຮຽນໃນການຈັດຕັ້ງປະຕິບັດວຽກງານກວດກາໃຫ້ມີປະສິດທິຜົນສູງ ແລະ ທັງເປັນການສືບຕໍ່ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດຂອງສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງຂະໜົງແກ່ນຂຶ້ນເລື້ອຍໆ. ໂອກາດນີ້ ທ່ານ ຮິງ ຍຸຍຟຸກ ຮອງປະທານອົງການກວດກາລັດນະຄອນດານັງ ກໍໄດ້ກ່າວຈຸດປະສົງໃນການມາເຄື່ອນໄຫວເຮັດວຽກຢູ່ແຂວງເຊກອງໃນຄັ້ງນີ້, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມອາໄລຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊິ່ງແມ່ນໜຶ່ງໃນການນຳຫຼັກແຫຼ່ງຂອງສູນກາງພັກ, ເປັນການສູນເສຍອັນໃຫຍ່ຫຼວງສຳລັບພັກລັດ ແລະ ປະຊາຊົນລາວບັນດາເຜົ່າ. ຈາກນັ້ນ, ຄະນະຜູ້ແທນທັງສອງຝ່າຍກໍໄດ້ລາຍງານການຈັດຕັ້ງປະຕິບັດວຽກງານໄລຍະ 6 ເດືອນຕົ້ນປີ 2026 ຜ່ານມາ ໃຫ້ເຊິ່ງກັນແລະກັນຮັບຊາບ, ໂດຍສະເພາະການຕ້ານສະກັດກັ້ນການສໍ້ລາດບັງຫຼວງ, ເຊິ່ງໄດ້ເຄື່ອນໄຫວຢ່າງເປັນປົກກະຕິ ແລະ ຕໍ່ເນື່ອງ ເພື່ອຕ້ານສະກັດກັ້ນປາກົດການຫຍໍ້ທໍ້ໃນຖັນແຖວພະນັກງານ, ການແກ້ໄຂຕາມຄຳສະເໜີຂອງປະຊາຊົນ ແລະ ຂະແໜງການກ່ຽວຂ້ອງ ແລະ ການຍົກສູງການຈັດຕັ້ງປະຕິບັດວຽກງານກວດກາໃຫ້ມີປະສິດທິພາບ, ຖືກຕ້ອງຕາມລະບຽບກົດໝາຍ. ນອກນີ້, ໃນກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນ, ແລກປ່ຽນ, ຖອດຖອນບົດຮຽນນຳກັນ, ຍົກເອົາບັນຫາຕົວຈິງມາສົນທະນາ ເພື່ອພ້ອມກັນຖອດຖອນບົດຮຽນ, ເອົາດ້ານດີ, ດ້ານຕັ້ງໜ້າ, ແກ້ໄຂຂໍ້ຄົງຄ້າງໃຫ້ຖືກຕ້ອງຕາມຂັ້ນຕອນ ແລະ ລະບຽບກົດໝາຍທີ່ກຳນົດໄວ້. ໂອກາດນີ້, ຄະນະຜູ້ແທນທັງສອງຝ່າຍຍັງໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນໃສ່ຮ່າງບົດບັນທຶກຊ່ວຍຈຳ ເພື່ອປັບປຸງເນື້ອໃນໃນການພົວພັນຮ່ວມມືໃຫ້ຖືກຕ້ອງສອດຄ່ອງ ເພື່ອສືບຕໍ່ເຄື່ອນໄຫວພົບປະແລກປ່ຽນວຽກງານນຳກັນໃນຕໍ່ໜ້າໃຫ້ເລິກເຊິ່ງດີຂຶ້ນກວ່າເກົ່າ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ລາໄປກ່ອນ. ສະບາຍດີ. ສະບາຍດີ.